ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດຊຸດຝຶກອົບຮົມຍົກລະດັບຄວາມຮູ້ວຽກງານກວດກາປະຈຳປີ 2026 ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ຜູ້ທີ່ເຮັດວຽກງານກວດກາຢູ່ບັນດາໜ່ວຍພັກ, ຄະນະພັກຮາກຖານ ແລະ ອົງການຈັດຕັ້ງມະຫາຊົນທີ່ຂຶ້ນກັບອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ. ຊຸດຝຶກອົບຮົມຍົກລະດັບຄວາມຮູ້ວຽກງານກວດກາປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 18 ສິງຫາ 2026 ໂດຍການເປັນປະທານຂອງສະຫາຍ ສາຄອນ ພົມມະລາດ ຄະນະປະຈຳພັກ, ປະທານກວດກາ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍສຳມະນາກອນເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ສະຫາຍ ສາຄອນ ພົມມະລາດ ໄດ້ກ່າວວ່າ ພັກໄດ້ຖືເອົາວຽກງານກວດກາເປັນວຽກງານທີ່ສຳຄັນ ແລະ ເປັນອົງປະກອບໜຶ່ງທີ່ຂາດບໍ່ໄດ້ໃນການນຳພາຂອງພັກ. ການກວດກາແມ່ນກົນໄກທີ່ສຳຄັນໃນການຮັກສາລະບຽບວິໄນ, ຄວາມເຂັ້ມງວດຂອງພັກ, ປົກປ້ອງຫຼັກການຂອງພັກ, ປ້ອງກັນບໍ່ໃຫ້ຂໍ້ບົກຜ່ອງເລັກນ້ອຍຂະຫຍາຍເປັນບັນຫາໃຫຍ່ ແລະ ຊ່ວຍໃຫ້ການນຳພາຂອງພັກມີຄວາມຖືກຕ້ອງ, ຮັດກຸມ ແລະ ມີປະສິດທິຜົນ. ພ້ອມກັນນັ້ນ, ການກວດກາແມ່ນການກວດຄົນ, ກວດວຽກ, ກວດລະບຽບ ແລະ ການກວດຄວາມຮັບຜິດຊອບ. ແຕ່ອັນທີ່ສຳຄັນກວ່ານັ້ນກໍແມ່ນການກວດເພື່ອສ້າງ, ເພື່ອແກ້ໄຂ, ເພື່ອປ້ອງກັນ ແລະ ເພື່ອໃຫ້ອົງການຂອງພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ສາມາດນຳພາລະກິດຂອງຕົນໃຫ້ບັນລຸຕາມຜົນສຳເລັດ. ຈາກຄວາມໝາຍດັ່ງກ່າວນັ້ນ ຈຶ່ງເຫັນໄດ້ເຖິງວຽກງານກວດກາ ບໍ່ແມ່ນແຕ່ຕາມໜ້າທີ່, ຕາມຮູບການ ຫຼື ເຮັດໃຫ້ບັນຫາເກີດຂຶ້ນແລ້ວເທົ່ານັ້ນ. ການກວດກາຕ້ອງມີລັກສະນະປ້ອງກັນ, ຮູ້ຈັກຄົ້ນຫາຄວາມສ່ຽງ, ຊອກຫາຮາກຖານ, ຮາກເຫງົ້າຂອງບັນຫາ, ແຍກໃຫ້ໄດ້ວ່າອັນໃດແມ່ນເຫດ, ອັນໃດແມ່ນຜົນ, ອັນໃດແມ່ນຂໍ້ບົກຜ່ອງທາງດ້ານລະບຽບວິໄນ ແລະ ອັນໃດແມ່ນຈຸດອ່ອນດ້ານການນຳພາ. ພ້ອມດຽວກັນນັ້ນ, ສະຫາຍ ສາຄອນ ພົມມະລາດ ຍັງໄດ້ເນັ້ນໜັກໃຫ້ສຳມະນາກອນ ຖືເອົາການຮຽນໃນຄັ້ງນີ້ເປັນໜ້າທີ່ ແລະ ເປັນໂອກາດໃນການຍົກລະດັບຕົນເອງ, ຕັ້ງໃຈຮຽນ, ມີວິໄນ, ກົງຕໍ່ເວລາ, ກ້າຕັ້ງບັນຫາຖາມ ແລະ ກ້າແລກປ່ຽນບົດຮຽນໃຫ້ເຂົ້າໃຈດ້ານຫຼັກການ, ຄວບຄູ່ກັບວິທີການຮຽນຮູ້ລະບຽບວິໄນຢ່າງດຽວບໍ່ພໍ, ແຕ່ຕ້ອງໄດ້ຮູ້ວິທີນຳໄປໃຊ້ໃນການກວດກາຕົວຈິງ. ເອົາໃຈໃສ່ໃນການສຶກສາຄົ້ນຄວ້າບັນຫາການກວດກາໃນແງ່ຂອງການປ້ອງກັນ ແລະ ການສ້າງ. ຕ້ອງຊອກຫາບັນຫາເພື່ອແກ້ໄຂ, ຊອກຫາຈຸດອ່ອນເພື່ອປັບປຸງ ແລະ ຊອກຫາສາເຫດເພື່ອບໍ່ໃຫ້ມີບັນຫາເກີດຂຶ້ນຊ້ຳຊ້ອນອີກ. ຝຶກຝົນຮັກສາຄຸນນະທຳ, ຈັນຍາບັນຂອງຜູ້ເຮັດວຽກກວດກາຢ່າງເຂັ້ມງວດ, ເປັນຕົ້ນແມ່ນຄວາມຊື່ສັດ, ຄວາມໂປ່ງໃສ, ຄວາມເປັນແບບຢ່າງທີ່ດີໃນການກວດກາວຽກງານກວດກາພະນັກງານ. ຮຽກຮ້ອງເຖິງສຳມະນາກອນຈົ່ງສຶກສາຮຽນຮູ້ຈາກການຝຶກອົບຮົມໃນຄັ້ງນີ້ ເພື່ອແນໃສ່ໃນການປັບປຸງແບບແຜນ, ວິທີການ ແລະ ຄຸນນະພາບການກວດກາໃນການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ແລະ ເປັນຮູບປະທຳເທື່ອລະກ້າວ.